ໂຫຼ ສະບາຍດີ, ພົບກັບການວິເຄາະແຜນທອງລາຍວັນເນາະ ປະຈຳມື້ນີ້ວັນທີ 21 ເດືອນ 1 2026 ມາວິເຄາະແຜນທອງກັນເປັນປະຈຳທຸກມື້ທຸກວັນ. ມາເບິ່ງແຜນທອງກັນເປັນຈັ່ງໃດ. ປັດຈຸບັນນີ້ທອງຂຶ້ນເລື້ອຍໆເນາະ, ບາຍຢ່າງດຽວເນາະ. ຈົບເທົ່ານີ້ເນາະ, ຂໍຂອບໃຈ. ຢອກໆ ຄືຕອນນີ້ທອງມັນ ຫຼັງຈາກທີ່ມັນຫຼຸດກອບໄຊເວທີ່ເຮົາໃຫ້ມື້ວານເນາະ, ມັນກໍຂຶ້ນມາທີ່ແນວຕ້ານທີໜຶ່ງຂອງເຮົາ, ຂຶ້ນມາແລ້ວກໍຍຶກຍັກໜ້ອຍໜຶ່ງ, ສຸດທ້າຍກໍທະລຸຂຶ້ນໄປຄືເກົ່າເນາະ, ເພາະວ່າແຮງບາຍຫຼາຍແຮງເນາະ. ຫຼັງຈາກແນວຕ້ານຈັ່ງໃດ? ຫຼັງຈາກແນວຕ້ານກໍກາຍເປັນແນວຮັບເນາະ. ຫຼັງຈາກທີ່ມັນທະລຸຂຶ້ນມາ ກໍສາມາດຫຍໍ້ມາກັບມາແນວຕ້ານເກົ່າທີ່ກາຍເປັນແນວຮັບແລ້ວ, ສາມາດບາຍຂຶ້ນໄປໄດ້ແບບນີ້ເນາະ. ໂອເຄ ມາເບິ່ງປັດຈຸບັນວ່າເຮົາຈະເທຣດຈັ່ງໃດ. ເບິ່ງທີ່ທາມເຟຣມນ້ອຍ 5 ນາທີ, 5 ນາທີເຮົາຈະເຫັນໄດ້ວ່າ ຄືມື້ຄືນເນາະ ກາຟກໍເປັນແພັດເທີນ ຫຼຸດໃນກອບ ຫຍໍ້ລົງມາ ຂຶ້ນໄປຄືນ. ຕອນນີ້ກໍເປັນເທຣນຂາຂຶ້ນຄືເກົ່າເນາະ, ຕີແນວຮັບແນວຕ້ານຄືເກົ່າເລີຍ. ບ່ອນນີ້, ບ່ອນຕໍ່ໄປກໍບ່ອນນີ້ເນາະ. ເບິ່ງໄດ້ຈັ່ງໃດ ກໍມີບ່ອນໄຮເກົ່າເລີຍ. ຖ້າໃຜຢາກບາຍກໍສາມາດ ຖ້າມັນຫຍໍ້ມາເພື່ອບາຍຂຶ້ນໄປໄດ້. ແຕ່ຖ້າວ່າມັນຢາກລົງເດ້, ມັນຢາກລົງ ມັນກໍຕ້ອງທະລຸໄຮໂຕນີ້, ແລ້ວກໍຕ້ອງຜ່ານດ່ານໂຕນີ້ອີກ ເພື່ອຈະຫຍໍ້ລົງໄປໄດ້ແບບນີ້ເນາະ. ຖ້າວ່າມັນຢາກລົງເດ້, ຖ້າວ່າຢາກຂຶ້ນອີກ, ຖ້າວ່າລົງມານີ້ອີກ ກໍສາມາດບາຍຂຶ້ນໄປໄດ້ອີກຮອບເນາະ ແບບນີ້ເນາະ. ເຮົາຈະມາຕີເບິ່ງ ຄັນວ່າທອງເຮັດໄຮຂຶ້ນເລື້ອຍ, ໄຮຂຶ້ນເລື້ອຍໆ ແບບນີ້ ແປວ່າທອງຍັງຂຶ້ນໄດ້ຢູ່, ສູງຂຶ້ນເລື້ອຍໆເນາະ. ນີ້ແປວ່າຍັງຂຶ້ນໄດ້ຢູ່. ເຮົາຈະຖ້າ, ຖ້າວ່າໃຜຢາກເຊວເດ້ ຕ້ອງຖ້າເປັນຈັ່ງໃດແດ່? ຖ້າໃຜຢາກເຊວ ແມ່ນທອງຕ້ອງລົງຫຼຸດໄຮນີ້ ແລ້ວກໍຫຼຸດໂລນີ້ພ້ອມ ກໍຄືບ່ອນນີ້ກັບບ່ອນນີ້ເນາະ. ຖ້າໃຜຢາກເຊວ ຫຼຸດລົງມາແລ້ວ, ແລ້ວຈັ່ງໃດຕໍ່? ຫຼຸດລົງມາ ເຮົາກໍຖ້າມັນເດ້ງກັບມາບ່ອນນີ້ ຫຼືບໍ່ກໍບ່ອນນີ້ ສອງບ່ອນເນາະ ເພື່ອໃຫ້ກາຟມັນເສຍໂຄງສ້າງຂາຂຶ້ນເນາະ. ຫຼັງຈາກມັນເສຍໂຄງສ້າງຂາຂຶ້ນແລ້ວ ມັນຈະປ່ຽນເປັນຂາລົງທັນທີແບບນີ້ເນາະ. ເຮົາກໍສາມາດເຊວຕາມໄດ້ແບບນີ້. ແຕ່ຕອນນີ້ກໍຖ້າເບິ່ງກາຟມັນແລ່ນໄປເນາະ ວ່າກາຟມັນຈະແລ່ນໄປທິດທາງໃດ. ດຽວຈະໃຫ້ແນວຮັບອີກແນວຮັບໜຶ່ງ ຄືບ່ອນນີ້. ໂອເຄ ບ່ອນນີ້ເນາະ ເປັນອີກໜຶ່ງແນວຮັບທີ່ສາມາດໃຊ້ໄດ້. ໂອເຄ ສະຫຼຸບແຜນມື້ນີ້ເນາະ, ມື້ນີ້ທອງກໍເຮັດນິວໄຮເລື້ອຍໆເລີຍເນາະ. ມັນຈະບໍ່ມີແນວຕ້ານໃຫ້ເລີຍ, ກໍຄືມັນຈະຂຶ້ນໄປຮອດໃສກໍບໍ່ຮູ້ເນາະ. ບ່ອນເບື້ອງຊ້າຍນີ້ມັນໂລ່ງໆເລີຍ, ມີແຕ່ເຮົາຫຼິ້ນຕາມເທຣນໄປເນາະ, ກໍຄື follow buy ນັ້ນເອງ. ຖ້າວ່າລົງມາຮອດນີ້ ເກີດແທ່ງ PA ຫຼືວ່າແພັດເທີນແຖວນີ້ ກໍສາມາດບາຍຂຶ້ນໄປໄດ້. ຖ້າວ່າເກີດຢູ່ນີ້ກໍບາຍໄດ້, ເກີດຢູ່ນີ້ກໍບາຍໄດ້ເນາະ. ໂດຍຈະໃຫ້ສາມແນວຮັບນັ້ນເອງ. ແນວຮັບທີໜຶ່ງ, ຮັບທີສອງ, ຮັບສາມ, ສາມບ່ອນນີ້ທີ່ເຮົາສາມາດບາຍຂຶ້ນໄປໄດ້ເນາະ. ສຳລັບແຜນມື້ນີ້ກໍມີເທົ່ານີ້ເນາະ. ນີ້ເປັນພຽງແຄ່ການຄາດການເນາະ, ທຸກຄົນສາມາດໃຊ້ໄປເປັນປະກອບການຕັດສິນໃຈໄດ້. ຄວນມີ TP SL ໃຫ້ຊັດເຈນ, ຄວນເກີດ PA ຫຼື ແພັດເທີນກັບຕົວກ່ອນເຂົ້າອໍເດີທຸກຄັ້ງເດີທຸກຄົນ. ສຳລັບມື້ນີ້ກໍມີເທົ່ານີ້ເນາະ. ຂໍຂອບໃຈ.